ໂທ້ ງາມຂະໜາດ ງາມຂະໜາດໝູ່ບ້ານນີ້ນະ. ມື້ນີ້ບ່າວລາງພາມາເບິ່ງບັນຍາກາດຢູ່ດອຍ ເປັນໝູ່ບ້ານໜຶ່ງເນາະ ທີ່ຢູ່ກາງປ່າກາງດົງກາງດອຍແບບນີ້ເນາະ. ບໍ່ຄິດບໍ່ຝັນວ່າຢູ່ກາງປ່າກາງດອຍແບບນີ້ ຍັງຈະມີໝູ່ບ້ານທີ່ກວ້າງໃຫຍ່ ແລ້ວກະສວຍງາມແບບນີ້ເນາະ. ໂທ້ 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 ງາມແທ້ງາມວ່າ. ຕອນທີ່ຂີ່ລົດມານີ້ຍັງລັງເລໃຈຢູ່ວ່າຈະມາຫຼືບໍ່ເນາະ ຟ້າມືດນີ້ ຢ້ານຝົນຈະຕົກຫຳຫົວ ຢ້ານຈະມາບໍ່ໄດ້ເນາະ ເພາະວ່າເປັນເສັ້ນທາງດິນແດງເນາະ ເສັ້ນທາງມາໝູ່ບ້ານນີ້ນະ ທຸລະກັນດານ ໄກຈາກຕົວເມືອງ. ຄັນຝົນຕົກນີ້ຖືວ່າລຳບາກທີ່ສຸດເລີຍ ບໍ່ຮູ້ວ່າຈະຂັບລົດລົງດອຍໄດ້ຫຼືບໍ່ເນາະ ເພາະວ່າເສັ້ນທາງນີ້ເປັນດອຍຊັນຂະໜາດ. ລົດຂັບເຄື່ອນສີ່ລໍ້ກໍໜ້າຈະມາບໍ່ໄດ້ເນາະ ເພາະວ່າເປັນດອຍຊັນນະ ເວລາຝົນຕົກນະ. ປາໂທ້ ແຕ່ກໍຄຸ້ມຄ່າເດ້ທີ່ວ່າໄດ້ມາເຫັນບັນຍາກາດໝູ່ບ້ານທີ່ສວຍງາມແບບນີ້ເນາະ ຢູ່ກາງປ່າກາງດົງກາງດອຍ ເປັນໝູ່ບ້ານຂອງຊົນເຜົ່າກຶມມຸເນາະ ທີ່ວ່າມາດຳລົງຊີວິດຢູ່ນີ້. ມື້ນີ້ໄດ້ມາເຫັນ ມາເກັບພາບບັນຍາກາດເນາະ. ອັນນີ້ຈະແມ່ນບັນຍາກາດຕອນສວຍ ມິດຈີລີແບບນີ້ເນາະ ຊາວບ້ານບໍ່ຢູ່ ໄປໄຮ່ໄປສວນ. ອັນນີ້ຈະແມ່ນເລົ້າເຂົ້າເນາະ ເລົ້າເຂົ້າຂອງຊາວບ້ານ ມີຫຼາຍຄອບຄົວທີ່ວ່າເອົາເຂົ້າມາປະໄວ້ຢູ່ນີ້ ເພິ່ນບໍ່ເອົາໄວ້ຂ້າງເຮືອນ ບໍ່ໄດ້ໄວ້ໃນບ້ານ ໄວ້ນອກບ້ານເນາະ ເອົາໄວ້ໄກໆແບບນີ້ແຫຼະ. ເວລາຈະເອົາເຂົ້າມາໜຶ້ງເຂົ້າຄົວກິນນີ້ ເຂົາເຈົ້າກໍຈະຍ່າງມາແຕ່ບ້ານພຸ້ນເນາະ ຍ່າງມາແບກເອົາເຂົ້າຢູ່ນີ້ໄປ. ໂອ້ ກໍໄກສົມຄວນເນາະ. ແຕ່ບ່າວລັງກໍບໍ່ເຂົ້າໃຈວ່າເປັນຫຍັງເນາະ ຄືບໍ່ເອົາເຂົ້າໄວ້ຢູ່ຂ້າງເຮືອນ. ເວລາທີ່ເຮົາຈະເອົາເຂົ້າເອົານ້ຳມາໜຶ້ງເຂົ້າຄົວກິນ ມັນກໍໜ້າຈະສະບາຍກວ່າບໍ່ ຈັ່ງນີ້ນະ. ແຕ່ວ່າຊາວບ້ານກໍໄວ້ໄກເນາະ. ເຊິ່ງວ່າເລົ້າເຂົ້ານີ້ກໍຢູ່ເປັນຈຸດເປັນບ່ອນ ຢູ່ຈຸດນີ້ ບໍລິເວນນີ້ຈຸດໜຶ່ງ ແລ້ວກໍຈຸດແຖວກາງບ້ານຈຸດໜຶ່ງ ແລ້ວກໍຢູ່ຈອມພູຟາກພຸ້ນອີກຈຸດໜຶ່ງເນາະ ແລ້ວກໍຟາກນີ້ອີກຈຸດໜຶ່ງ. ເປັນໝູ່ບ້ານທີ່ກວ້າງໃຫຍ່ເນາະ. ເຊິ່ງຖ້າວ່າເຮົາຈະຖ່າຍຮູບຖ່າຍພາບລົງມາແຕ່ລະຈຸດແຕ່ລະມຸມກະມີຄວາມສວຍງາມທີ່ວ່າແຕກຕ່າງກັນເນາະ. ຢູ່ທາງພຸ້ນກະມີໝູ່ບ້ານອີກຈຸດໜຶ່ງເນາະ. ດຽວຈະປິ່ນກ້ອງມານີ້ໜ້ອຍໜຶ່ງ. ສ່ວນທາງລົງບ່ອນນັ້ນ ໂອ້ ເປັນໄຮ່ເຂົ້າແລ້ວ ສີຂຽວອ່ອນນະ. ບ່າວລັງມາປີກາຍນີ້ບໍ່ໄດ້ເປັນໄຮ່ເຂົ້າເນາະ ເປັນປ່າດົງ. ສ່ວນເສັ້ນທາງທີ່ຊາວບ້ານໄປຕັກນ້ຳກໍລົງບ່ອນນັ້ນແຫຼະ ລົງບ່ອນນັ້ນໄຮ່ເຂົ້ານະ ໄປຕັກນ້ຳເອົາໄວ້ໃຊ້ໄວ້ດື່ມກິນເນາະ ເປັນນ້ຳຫ້ວຍນ້ຳທຳມະຊາດຢູ່ດອຍ ເພາະວ່າຢູ່ນີ້ບໍ່ມີໂຮງງານນ້ຳດື່ມ ເພິ່ນກິນນ້ຳຫ້ວຍນ້ຳທຳມະຊາດເນາະ ສາມາດຕັກກິນໄດ້ໂດຍທີ່ບໍ່ຕ້ອງຕົ້ມເນາະ ເພາະວ່ານ້ຳຫ້ວຍນ້ຳທຳມະຊາດປອດໄພຈາກສານເຄມີ. ຢູ່ນີ້ບໍ່ມີການໃສ່ຢາສີດຢາເນາະ ເຂົາເຈົ້າຈະຖາງຫຍ້າຢູ່ນີ້ນະ ດຸໝັ່ນເນາະ ເປັນຄົນທີ່ດຸໝັ່ນ. ແລ້ວກະແຖວນີ້ກໍມີໝູ່ບ້ານຄົນເນາະ ມັນກໍມີເລົ້າເຂົ້າໝົດນັ້ນນະ. ແຕ່ວ່າໄຮ່ເຂົ້ານີ້ເປັນໄຮ່ ເປັນພາບບັນຍາກາດທີ່ຫາເບິ່ງໄດ້ຍາກທີ່ສຸດເລີຍ ພໍ່ແມ່ພີ່ນ້ອງ ເພາະວ່າສົມມຸດບ່ອນນີ້ເນາະ 3 ປີນີ້ຊາວບ້ານຈະກັບມາເຮັດບ່ອນນີ້ຕື່ມເດ້ ບ່ອນເກົ່ານີ້ນະ. ບໍ່ແມ່ນວ່າເຮັດທຸກປີເດ້. ຖ້າວ່າເຮັດປີນີ້ແລ້ວ ລໍຖ້າອີກ 3 ປີ ຫຼືວ່າ 4 ປີຂ້າງໜ້າ ຈະສາມາດກັບມາເຮັດບ່ອນເກົ່າບ່ອນນີ້ໄດ້ເນາະ. ເພາະວ່າຈະເຮັດທຸກປີທຸກປີຈະບໍ່ໄດ້ ເຂົ້າມັນຈະບໍ່ງາມ. ເຮັດໄຮ່ເຂົ້ານີ້ເຮົາຕ້ອງບຸກເບີກປ່າ ເຮັດບ່ອນໃໝ່ໄປເລື້ອຍໆເນາະ. ອີກ 2-3 ປີ 4 ປີກະຈຶ່ງວົນວຽນມາເຮັດບ່ອນເກົ່າ ອ້ອມໄປອ້ອມມາເນາະ. ແຕ່ນີ້ແຫຼະບັນຍາກາດໄຮ່ເຂົ້ານີ້ ບ່າວລັງຈຶ່ງຢາກຂຶ້ນດອຍມາ ຊ່ວງນີ້ເນາະ ເປັນຊ່ວງທີ່ໄຮ່ເຂົ້າກຳລັງຂຽວງາມເນາະ. ແຕ່ວ່າລະຫວ່າງທາງເຫັນບ້ານນີ້ກະເກັບພາບບັນຍາກາດມາໃຫ້ເບິ່ງໃຫ້ຊົມໜ້ອຍໜຶ່ງເນາະ. ຄລິບນີ້ກໍບໍ່ຫຍັງຫຼາຍເນາະ ເປັນຄລິບສັ້ນໆເນາະ ເກັບພາບບັນຍາກາດຢູ່ກາງປ່າກາງດົງກາງດອຍ ມາຝາກ FC ທຸກຄົນທີ່ຕິດຕາມ ໄດ້ເບິ່ງໄດ້ຊົມໄປນຳກັນວ່າຢູ່ດອຍມີເຮືອນຊານບ້ານຊ່ອງ ທິວທັດທຳມະຊາດທີ່ສວຍງາມແບບນີ້ເນາະ. ຂອບໃຈຫຼາຍໆເດີເນາະ ທີ່ມາເບິ່ງມາຊົມ. ໃຜທີ່ມາເບິ່ງມາຊົມກໍຖືວ່າເປັນສ່ວນໜຶ່ງໃນການສະໜັບສະໜູນການເດີນທາງຂອງບ່າວລັງເນາະ. ຈັ່ງໃດກໍຂອບໃຈຫຼາຍໆເດີ ໄວ້ເຈີກັນໃໝ່ຄລິບຕໍ່ໄປເດີ.